ສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນເອີຍ. ໂອ້ຍ ຄືນນີ້ຝົນຕົກເບິດຄືນ ສາວແຈງທຸກຄົນເອີຍ. ເຮົາກໍບໍ່ໄດ້ຫຼັບບໍ່ໄດ້ນອນເບິ່ງແລ້ວ. ນີ້ແຫຼະ ຢູ່ຖ້ຳນີ້ແຫຼະ ທີມງານສອງສາມຄົນນີ້ ສອງຄົນກໍໄປ ຈະໄປທາງໃດ. ໂອ້ ແດງລາທຸກຄົນເອີຍ ອອກຈາກຖ້ຳບໍ່ໄດ້. ມີແຕ່ໜຶ້ງເຂົ້າ ທີມໜຶ້ງເຂົ້າປະນີ້ແຫຼະ. ຂອງກິນຂອງຢາກກໍບໍ່ໄດ້ຫຍັງທຸກຄົນ ປະມານນີ້. ໂອ້ ນີ້ ເບິ່ງຟ້າເບິ່ງຝົນແດ່ທຸກຄົນເດີ. ນີ້ ເບິ່ງນ້ຳ ຖືວ່າເຮົາຍັງອອກຖ້ຳບໍ່ໄດ້ທຸກຄົນ. ຄາດວ່າມື້ນີ້ເຮົາອາດຊິໄດ້ຍ້າຍທັບທຸກຄົນ ຈະໄດ້ກັບຄືນເມືອບ້ານເມືອຊ່ອງເພິ່ນແຫຼະ. ຢູ່ໄປມັນກໍຊິປະມານນະ ຕາມເບິ່ງຫັ້ນ ສະຖານະການນີ້ມືດຄຶ້ມມືດສົນຢູ່ ເບິດມື້ເບິດຄືນເລີຍນີ້. ເອົ້າ ຖ້າເບິ່ງອີກຈັກໜ້ອຍທຸກຄົນເອີຍ. ທີມງານວ່າຊິວ່າຈັ່ງໃດ ຊິວາງແຜນຈັ່ງໃດ ຊິເມືອຫຼືຈັ່ງໃດແຫຼະ. ເອົາ ທຸກຄົນເອີຍ ແຕ່ວ່າທີມງານເຮົາກຳລັງໜຶ້ງເຂົ້າ ນີ້ແຫຼະ ຫົວໜ້າກຳລັງໜຶ້ງເຂົ້າໜຶ້ງນ້ຳ. ແຕ່ວ່ານີ້ນັ່ງນຳກັນ ບໍ່ທັນໄດ້ໄປທາງໃດທຸກຄົນເອີຍ. ແຕ່ວ່າ ບໍ່ມີແນວມື້ນີ້ເນາະ ແຕ່ວ່າທີມງານກະຈະເປັນມືໃໝ່ແລ້ວນະທຸກຄົນ ອາດຊິອາຍກ້ອງແດ່ຈັກໜ້ອຍນະ. ບໍ່ເປັນຫຍັງເດີກັນເນາະ ອາກາດໜ້າອາດຊິລື່ນກວ່ານີ້ຢູ່ດອກ. ອັນນີ້ຍັງອາຍກ່ອນ ວັນໜ້າຈັ່ງວ່າກັນໃໝ່. ນີ້ແຫຼະ ບໍ່ຄ່ອຍໄດ້ເຂົ້າກ້ອງນະ ບໍ່ຄ່ອຍໄດ້ເຂົ້າກ້ອງລຸ້ນນີ້. ຮະ ເທື່ອໜ້າເທື່ອໃນອາດຊິເຂົ້າຫຼາຍເທື່ອຢູ່ດອກ ອາດຊິລຶ້ງຢູ່ດອກ. ຮະ ຕິດຕາມນຳກັນນະທຸກຄົນ. ແຕ່ວ່າມືພານເກົ່າເດ້ທຸກຄົນ ແຕ່ວ່າງວດນີ້ບໍ່ມີໂອກາດນະ ພາດກ່ອນເນາະ. ພາດກ່ອນ ແຕ່ວ່າງວດໜ້າອາດຊິມີ. ເອົາ ຕິດຕາມທຸກຄົນ ຕິດຕາມກັນໃໝ່. 7-8 ປີແລ້ວ ເມຍເກົ່າເຈົ້າແມ່ນບໍ່? 7-8 ປີແລ້ວ ຜູ້ໃຫຍ່ ອັນນັ້ນ ລູກຜູ້ໃຫຍ່ຫັ້ນ. ໂອ້ ແຕ່ວ່າໄດ້ລູກຈັກຄົນນະ? ສອງຄົນ ສອງຄົນ. ບໍ່ນາ ບໍ່ໄດ້ໄດ້ ບໍ່ໄດ້ໄດ້ລູກ ບໍ່ໄດ້. ໂອ້ ບໍ່ໄດ້ໄດ້ ອັນລູກຜົວເກົ່າເຂົາວ່າຊັ້ນ ຜົວເກົ່າເຂົາ. ໂອ້ ເຂົາວ່າລູກເຈົ້າເອງບໍ່ແມ່ນ. ອໍ ບໍ່ແມ່ນດອກ. ຈະໄດ້ຈັກປາ ເປັນແນວໃດລະ? ບັດນີ້ຜູ້ໃໝ່ຫັ້ນບໍ່ບັດນີ້? ເປັນຈັ່ງໃດ ເຮົາບໍ່ທົນຫາເງິນໃຫ້ເຂົາໃຊ້ນີ້ແຫຼະ. ໂອ້ ເອະ ເມຍກໍຊິບໍ່ໄດ້ຫາຊ່ອຍບໍ່ ຫຼືຈັ່ງໃດ? ເອົາເມຍຢູ່ບ້ານ ເຮົາຢູ່ກຸງເທບ. ໂອ້ ມັນກໍແມ່ນແຫຼະ ສົ່ງໃຫ້ເຂົາໃຊ້ຕະຫຼອດ. ທຳມະດາແຫຼະ ຄົນຢູ່ນຳກັນ. ໂອ້ ບໍ່ ຄັນວ່າໃຜຊິຕໍ່ເຮັດປາເຮັດໂຄງສ້າງ ໄປທີມງານ ມີໄປເຮັດງານຕອນນັ້ນມີຈັກຄົນ? ສາມຄົນບໍ່? ງານໃສ? ອັນໄປຕິດປ້າຍໂຄສະນາ ສີ່ຄົນຫ້າຄົນນີ້ແຫຼະ. ສີ່ຫ້າຄົນ. ບັດນີ້ແຕ່ລະຄົນຫັ້ນແບບຊິງຢອກແລ້ວເນາະ ແບບຜູ້ໃດຊິເຂົ້າຮອບວ່າຊັ້ນຊະ ແບບນັກມວຍນະ. ແຖວໃດເຈົ້າເຮັດອັນນັ້ນ? ຈັກຂໍ້ເບີຈັກອີ່ຫຍັງແຫຼະ. ບ່າວທອງ ບ່າວທອງ ເຈົ້າຕິດປ້າຍຢູ່ແຖວໃດ? ຢູ່ອ້ອມນ້ອຍ ພຸດທະມົນທົນ. ໂອ້ ແຖວອ້ອມນ້ອຍ ສາຍ 5. ໂອ້ ອ້ອມນ້ອຍ ແຖວລຸມພິນີເນາະ. ສາຍ 4 ແຖວອ້ອມນ້ອຍຫັ້ນແຫຼະ. ໂອ້ ແຖວຄ້າຍມວຍແຫຼະ ແຖວຄ້າຍມວຍລຸມພິນີເນາະ ແມ່ນແຫຼະເນາະ. ນະ FC ເມືອງໄທ ນີ້ແຫຼະ ເພິ່ນເຄີຍເຮັດອັນນັ້ນ ງານແຖວອ້ອມນ້ອຍແຖວນີ້ແຫຼະ. ເຄີຍໄປຫາຕິດປ້າຍໂຄສະນາເທົ່ານັ້ນ ເປັນຊ່າງຕິດປ້າຍໂຄສະນາບໍ່ແມ່ນແຫຼະເນາະ. ຢູ່ກຸງເທບຈັກປີຢູ່ຫັ້ນ? 10 ປີ 10 ປີ. ໂອ້ ທຳມະດາແທ້ເນາະ. ຢູ່ແຕ່ໝ່ອງເກົ່າຫັ້ນໃດ ຢູ່ກະໂຕ ໄປທີແລກຫັ້ນ ໄປເຂົ້າທີແລກຫັ້ນ. ເຂົາໃຫ້ເປັນເດືອນ. ໂອ້ ເດືອນເທົ່າໃດກໍໃຫ້ວ່າຫັ້ນ? ທີແລກເຮົາເຂົ້າໄປນີ້ ເຮົາເຂົ້າໄປເພິ່ນຖາມວ່າເຮັດອີ່ຫຍັງເປັນແດ່ ເຮົາວ່າ. ໂອ້ ເຮົາວ່າເຮົາເຮັດກໍ່ສ້າງເປັນ. ໂອ້ ໂອ້ຍ ເພິ່ນວ່າ ເຖົ້າແກ່ເພິ່ນຖາມ ມຶງຢ່າໂກຫົກນະວ່າ. ໂກຫົກກູທຳໄມ່ເປັນນີ້ ກູໄມ່ຮັບນະ ກູໄລ່ກັບບ້ານໄປເລີຍນະວ່າ. ເປັນວ່າ ເປັນເນາະ ທຳກໍ່ສ້າງ ຢູ່ເຮືອນກໍທຳກໍ່ສ້າງກັບພໍ່ຢູ່ວ່າ. ເປັນໄປ ເຂົ້າໄປໂຄສະນາ. ໂອ້ ກູໃຫ້ເງິນເດືອນມຶງ 4,500. ໂອ້ 4,500 ຄາວນັ້ນແພງເນາະ. 4,500 ຄາວນັ້ນ 4,500. ແຕ່ປີເທົ່າໃດ ປີເທົ່າໃດວ່າຫັ້ນ? 2015. ຈື່ບໍ່? ຕອນຈະໄປທຳອິດຫັ້ນ ປີເທົ່າໃດ? ອາຍຸປະມານ 21 ປີ. ໂອ້ ກໍຊິຫຼາຍປີເຕີບເນາະ ປີ ແຕ່ໄປໃໝ່ໆ ອາຍຸ 21 ນີ້ແຫຼະ ຫຼືວ່າ 20 21 ນີ້ແຫຼະ ຫາ 20 ຫຼື 21 ປະມານນີ້ແຫຼະ ອາຍຸເຈົ້າຂອງ. ຫຼັງຈາກແຕ່ພຸ້ນມາເນາະ ແຕ່ດຽວນີ້ລົງໄປມັນກໍພັນ ນີ້ກໍອາຍຸ 36 ແລ້ວ. ໂອ້ ຖືວ່າຫຼາຍປີເຕີບແລ້ວ. ມາສູ່ເມຍຢູ່ນີ້ກໍຈັກປີແຫຼະ? 5-6 ປີນີ້ແຫຼະ. 5-6 ປີແລ້ວເນາະ. ແຕ່ວ່າບໍ່ໄດ້ໄປທ່ອງທ່ຽວເລີຍເຫິງແລ້ວເນາະ. ໂອ້ຍ ດົນແລ້ວ ເຂົາບໍ່ໃຫ້ໄປ. ແຕ່ວ່າຊ່າງເຊື່ອມ ຊ່າງອັນນີ້ ຊ່າງປ້າຍ ຕິດປ້າຍຕິດຫຍັງຍັງຄືເກົ່າ. ຍັງຄືເກົ່າ ຍັງເປັນຄືເກົ່າ. ຍັງເປັນຄືເກົ່າ. ໂອ້ ສະບາຍແລ້ວ ໝົດພວກນີ້. ນີ້ ເຖົ້າແກ່ມີແຕ່ວ່າມອບແບບໃຫ້ໂລດນະ. ມອບແບບໃຫ້. ຖິ້ມໃຫ້ ເຮົາເບິ່ງແບບ ເຮົາຄິດໄລ່ອອກມາເອງໂລດ. ເວົ້າໄທເສີຍ. ເຫຼັກຈັກໂຕ ຈັກໂຕ ເຮົາເອົາອອກມາເຈາະ ເອົາໄປຂົນເຫຼັກ. ເຈົ້າໄປກຸງເທບທຳອິດກໍເວົ້າໄທເປັນເນາະ? ບໍ່ເປັນແຫຼະ ເວົ້າໄທແຫຼະ ລາວແດ່ແຫຼະ. ໂອ້ ແຕ່ວ່າເຂົາຟັງອອກເນາະ. ເມື່ອແລ້ວເຮົາຢູ່ກໍເວົ້າເປັນນະ. ໂອ້ ໄປ ໂອ້ຍ ເວົ້າໄທ. ຖືວ່າເວົ້າຄືນັ້ນ ຄັບ ຄັບຜົມ ຄັບ. ເວົ້າຄືອານໍວ່າມັນໄມ້ອັນນັ້ນນຳເຖົ້າແກ່ ໂອ້ຍ ແຕ່ວ່າແນວໃດ ໄມ້ອັນນັ້ນ. ອີຫຍັງເຂົາ ມັນໄມ້. ເປັນໃດຫົວໜ້າທອງ? ເປັນໃດ? ໂອ້ຍ ເປັນຫຍັງ? ຮະ? ຈີ່ເຂົ້າຈີ່ກ່ອນ. ໂອ້ຍ ເຫັນເບິ່ງເຂົ້າຈີ່ແລ້ວ. ເຂົ້າຈີ່ເລີຍ. ໂອ້ຍ ທຸກຄົນເອີຍ ອອກຈາກຖ້ຳບໍ່ໄດ້ທຸກຄົນ. ຝົນກໍຕົກວ່າຝົນມານີ້. ຝົນກໍພໍຝົນມານີ້ ນີ້. ໃສ່ເມື່ອຄືນນີ້ກໍ ໂອ້ຍ ເຂົ້າຈີ່ກັນແລ້ວເນາະ. ຈີ່ ແມ່ເຂົ້າຈີ່ແຫຼະ. ເອົາ ເອົາ ປາດ ທຸກຄົນເອີຍ ນີ້ ທຸກຄົນເອີຍ ຄົນເຮົາເພື່ອທີ່ໄດ້ໃດ ຫາກິນຫາຢາກກໍບໍ່ແມ່ນຂອງງ່າຍເດ້ທຸກຄົນເອີຍ. ແມ່ນມັນຊິໄດ້ສະເໝີໄປ ໂອ້ ໄປປ່າໄປແລ້ວ ໂອ້ ໄດ້ກິນ ຊ່ຳຊິກິນຂອງກິນ ມັນບໍ່ໄດ້ໄດ້ຄືຄວາມເຮົາຄິດເລີຍ. ນີ້ ມາປ່າແທ້ໆ ຍັງໄດ້ກິນເຂົ້າຈີ່ຄືເກົ່າ. ຜົນງານເນາະ. ກໍເບິ່ງແລ້ວ ຝົນນີ້ຕົກເລີຍ ຊິອ້າຍໄປໃສ ເມືອກໍຍາກ. ໂອ້ ອອກຈາກຖ້ຳບໍ່ໄດ້ ທີມງານກັນທຸກຄົນເອີຍ. ໂອ້ຍ ນີ້ ປ້ອມແລ້ວ ມາພູຫຼາຍຖ້ຽວ ແລ້ວຊິຫຼຸດຫຸ່ນຫຼາຍເຕີບ ຊິຫຼຸດອັນນ້ຳໜັກຫຼາຍເຕີບນີ້. ຫຼຸດຫຼາຍເຕີບແລ້ວ. ໂອ້ ຄັນໄປຫຼາຍຄືນນີ້ ເມຍຊິບໍ່ຈື່ມັນເທື່ອ ເມືອບ້ານນີ້. ຈ່ອຍແຮງແລ້ວ. ຖ້າເພິ່ນນີ້ຊິໄດ້ຫຸ່ນ ເພິ່ນຊິຄື ຊິໄດ້ຫຼໍ່ວ່າຊັ້ນຊະ. ເອົາທຸກຄົນ ມັນງູຕົວຫຍັງເນາະ? ເບິ່ງມັນກິນກິໂກະນີ້ນະ ນີ້ໂຕຂາວໆນີ້ ເຫັນທຸກຄົນ ນະ ໂຕຂາວນີ້ນີ້ ມັນກິນກັບກິໂກະນີ້ ໂຕຕັ້ງແຫຼມໆ. ໂອ້ ເອົາ ຄອມເມັນມາເດີທຸກຄົນ ວ່າງູຫຍັງທີ່ໂຕຂາວນີ້ເນາະ ກິນໝາກອັນນີ້ ມັນກິນ ໂອ້ ມັນກິນກິໂກະ. ເອົາ ທຸກຄົນ ເຮົາຈະເລາະກັນເນຍ ເຮົາເລາະຫຍັງກໍ ເຮົາເລາະສັດ ເຮົາເລາະຈິງເນຍ ຊິລົງພຸ້ນ. ຕອນນີ້ເຮົາຢູ່ດັກພູທຸກຄົນ ເຮົາຈະລົງໄປລຸ່ມເລີຍທຸກຄົນ. ເອົາທຸກຄົນ ຫຼັງຈາກຝົນຕົກແລ້ວ ເຮົາຈະໄດ້ຍ່າງຕໍ່ນະທຸກຄົນ ຫາຈອບຕໍ່ ເພາະວ່າແຕ່ເຊົ້າມານີ້ຝົນຕົກທຸກຄົນ ເຮົາໄປໃສບໍ່ໄດ້ ໃນບ່ອນອື່ນເຮົາຊິໄປ ຫາຈອບແດ່ທຸກຄົນ. ຫາຈອບເບິ່ງແດ່. ເຮົາດັງດັກທຸກຄົນ. ເຮົານັ່ງດັກຢູ່ນີ້ ຍຸງຫຼາຍທຸກຄົນ ຍຸງກົບຍຸງຫຼາຍ. ຫົນທາງມັນແປນຂະໜາດໂຕນີ້ ໝູປ່າໝູສົມຍ່າງ ນັ່ງດັກ. ກ່ອນນະທຸກຄົນ. າຍິງຕົວກະລອກນະທຸກຄົນ ຕົວກະລອກນີ້. ເອົາ ເບິ່ງກ່ອນ ຖືກຫຼືບໍ່? ຮະ ເປັນໃດ ຮຽບຮ້ອຍແລ້ວບໍ່? ໂອ້ ນີ້ຮຽບຮ້ອຍແລ້ວທຸກຄົນເອີຍ. ໄດ້ຂອງຕົວໜຶ່ງທຸກຄົນ. ທຸກຄົນ ຖືວ່າໄດ້ກະລອກຕົວໜຶ່ງທຸກຄົນ ໄດ້ຂອງຕົວໜຶ່ງ ໄດ້ແຕ້ມໜຶ່ງທຸກຄົນ. ໄປຍ່າງຕໍ່ທຸກຄົນ ໄປເລາະຕໍ່ເລີຍ. ເອົາທຸກຄົນ ຍ່າງຕໍ່ທຸກຄົນ. ຄ່ອຍເຈາະນຳກັນທຸກຄົນ. ໂອ້ຍ ຈະໄດ້ປີນຂຶ້ນພູທຸກຄົນເອີຍ ພຸ້ນແຫຼະ ກ່ອນຊິຂຶ້ນໄປກໍໄດ້. ຮະ ຊິມາທັບກັນທຸກຄົນເອີຍ ບ່ອນຫາເລາະ ຫາເລາະຍິງກໍໄດ້. ຂຶ້ນພູ ຂຶ້ນພູ ລົງພູ ປີນຂຶ້ນປີນລົງຢູ່. ໄປເລີຍ ໄປ ລຸຍທຸກຄົນ ຂຶ້ນພູກ່ອນ ຄັບ ຄວາມຊັນ ເຮົາຢູ່ກຸເລາະ ຂຶ້ນມາແຕ່ກຸເລາະ ຂຶ້ນພູສະໂກ້ອີກ. ຫາທັບບ່ອນເຮົາຢູ່ແຫຼະ ລັບ ຖ້ຳລາບ. ທາງຂຶ້ນທາງລົງທຸກຄົນ ຕອນເຮົາຂຶ້ນມາ ປີນຂຶ້ນນີ້ທຸກຄົນເອີຍ. ໂອ້ ໂອ້ ເຮືອນມັນສູງພູກໍໄດ້. ເອົາ ໄປເລີຍທຸກຄົນເອີຍ ຂຶ້ນຕາມພັກຕາມອັນນີ້ແຫຼະ. ມັນເຮົາຊິຂຶ້ນໄປພຸ້ນແຫຼະ. ໄປດູ ມາທຸກຄົນເອີຍ ຖືວ່າເຮົາຊິເມືອທັບເດີທຸກຄົນ ເພາະວ່າທ່ານເຂົ້າເຊົ້າຍັງບໍ່ທັນໄດ້ປັ້ນກິນເລີຍ. ເຂົ້າເຊົ້າເປັນເຂົ້າທ່ຽງຢູ່ແລ້ວ. ວ່າທີມງານຈະມາຮອດຈະບໍ່? ມັນສະອາດແຮງຕົວນັ້ນເດ້. ຮະ ວ່າທີມງານຈະມາຈະຮອດຈະບໍ່? ຮະ ບໍ່ມີຫຼາຍ ບໍ່ມີຫຼາຍຫຍັງ. ອ້າວ ບໍ່ພໍ້ຫຍັງບໍ່? ໃຜຄັນຍິງ? ບໍ່ມີໃຜຍິງນະ. ອ້າວ ຕົວະບໍ່ຈັກ. ບໍ່ນະ. ວ່າຜະລິດບໍ່ຍິງບໍ່? ຕົວະອີ່ຫຍັງ? ຮະ ຊິໄດ້ພັນລອຍ. ໂອ້ຍ ພໍ້ຫຍັງຄືນນີ້? ບໍ່ໄດ້ພໍ້ຫຍັງ ບໍ່ລົງບ່ອນເມື່ອເຊົ້າ. ໂອ້ຍ ກ່ຽວໄປກ່ຽວມາ ຊິພຸ້ນໄປຕົກພຸ້ນ. ໄປມາບໍ່ຖືກບ່ອນ ໄປຕົກຈົນຊິຮອດກິວທຳບ່ອນໄປຂ້າມໄປທຳໝໍ. ໂອ້ຍ ເລາະກັບຄືນອີກ. ໂອ້ຍ ຫຼາຍເຊົ້າໆ ຄ່ຳ ແປວ່າ ທຸກຄົນ ຖືວ່າທີມງານກໍລົງປ່າລົງທາງລົງອັນຖ້ຳເໜືອ ມາບໍ່ຖືກຖ້ຳນີ້ຫວາ. ໂອ້ຍ ບ່ອນພັກບ່ອນຜ່ອນ. ໂອ້ຍ ຮະ ນ້ຳກໍມີ. ໂອ້ ເພາະກະຮອກບໍ່? ເອົາກະຮອກຕົວດຽວ. ໂອ້ຍ ກະຮອກຕົວດຽວໄປເບິດມື້ເນາະ ເບິດຄືນ. ໝູ່ຊິຈັບເອົາກໍບໍ່ຈັບ ໝູ່ຍັງຍິງຢູ່ນະ. ໂອ້ຍ ຈັບເອົາກໍບໍ່ນະ. ອອກຈາກຖ້ຳບໍ່ໄດ້ທຸກຄົນເອີຍ. ຫາກໍໄປຫວ່າງສວຍໆນີ້ກໍໄດ້ ຍິງເຂົ້າບາດດຽວ. ທີມງານກະຄືວ່າແຫຼະ ໄປກໍໄປບໍ່ໄດ້. ນະ ໄດ້ລົງໄປຕໍ່ ອັນນັ້ນນົກກະທາລິດ. ໂອ້ ໂອ້ ຈັກອີ່ຫຍັງເປັນອີ່ຫຍັງ. ໂອ້ ບໍ່ຢາກລອຍເນາະ. ເອົ້າ ໜຶ່ງຮັງທຸກຄົນເອີຍ ມົດແດງນີ້ ທີມງານນີ້ເຂົາເວົ້າເລື່ອງຮັງມົດແດງນີ້ນີ້. ເອົ້າ ບໍ່ມີແນວກິນ. ເປັນຈັ່ງໃດ ເປັນຮັງທີສອງບັດນີ້. ມາໃສ່ ໂອ້ ຊົມໂພດ ໃສ່ ໃສ່ ເອົ້າ ໂອ້ ຫຼາຍເຕີບເລີຍນະ. ໂອ້ຍ ຊົມມົດແດງບໍ່ຄືຊົມຕົວນັ້ນເດ້. ໄກໆເດ້ ຢູ່ບໍ່ໄດ້ເດ້ ຄັນຖິ້ມ ຖິ້ມໄກໆເດ້. ພໍ ໄປປ່ອຍນຳ ພໍ ໄປກິນ ພໍ ໄປປ່ອຍພຸ້ນເດີ ໃຫ້ມັນເຮັດໃໝ່ອີກ. ແກງກະຮໍທຸກຄົນເອີຍ ໃສ່ຖົງມົດແດງ ໃນສອງຮັງພຸ້ນແຫຼະ. ຮັງນີ້ບໍ່ຍາກປານໃດ. ກິນເຂົ້າກິນນ້ຳແລ້ວຈະໄດ້ພັກຜ່ອນນະທຸກຄົນ. ຝາກຕິດຕາມໃນຄລິບຕໍ່ໄປນະທຸກຄົນນະ. ໂອເຄ ບາຍບາຍ.